ເອົາ ກາບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ. ມື້ນີ້ບ່າວນຶກມາຢ້ຽມຢາມຖາມຂ່າວນ້ອງມີນາເນາະ ນ້ອງມີນາ ນ້ອງນາລີ ແຕ່ວ່ານ້ອງໃໝ່ໃຫຍ່ຫັ້ນນະ ບໍ່ຢູ່ບ້ານແລ້ວເນາະ. ນ້ອງໃໝ່ໃຫຍ່ນີ້ໄປເຮັດວຽກຢູ່ຊະນະຄາມພຸ້ນແລ້ວ ຊະນະຄາມພຸ້ນເນາະ. ມີແຕ່ຖ່າຍແຕ່ນ້ອງມີນາກັບນາລີກ່ອນ. ແມ່ມີນາໄປຫຍັງ? ບໍ່ ເຈົ້າໄປຫຍັງ? ມານີ້ຈັກໜ້ອຍຊິຖ່າຍອັນແຄນເດີ. ຊິໄປວຽກບໍ່? ແລ້ວຈັກໜ້ອຍມາເດີ. ເອີ ໄປແລ້ວກໍມາເດີ. ແມ່ນ້ອງມີນາເນາະ ລົ້ມເນາະ ທາງມື່ນ ລົ້ມ ບໍ່ແມ່ນລົດລົ້ມພີ່ນ້ອງເນາະ ລົ້ມເອງເລີຍນະ. ໄປຕາກເຄື່ອງບໍ ແລ້ວລົ້ມແຂນຫັກເລີຍ ຫັກ ກະດູກຫັກເລີຍວ່າຊັ້ນເນາະ. ບໍ່ມີເງິນໄປປົວ ບໍ່ມີເງິນໄປຊື້ຢາມາກິນວ່າຊັ້ນເນາະ. ສ່ວນລູກໃພ້ກັບລູກຊາຍກຳລັງເຮັດວຽກຢູ່ພຸ້ນເນາະ ຫຼິ້ນເກມຢູ່ພຸ້ນ ເອີ ຫຼິ້ນກິລາຢູ່ພຸ້ນເນາະ ເຕະກະຕໍ້ຢູ່ພຸ້ນເນາະ. ເອົາ ດຽວໄປຫານ້ອງມີນາກ່ອນ. ນີ້ ຜູ້ໃຫຍ່ເພິ່ນຢູ່ທາງອາເມລິກາເນາະ ອ້າຍໂທນີ ຝາກເງິນມາໃຫ້ຊ່ວຍຜູ້ລະ 500,000 ຜູ້ລະ ຄອບຄົວລະ 500,000 ກີບເນາະ. ບ່າວນຶກກໍໄດ້ຊື້ ມື້ນີ້ກໍຊິມາຢາມສາມຄອບຄົວເນາະ ກໍເອົາເຂົ້າມາ 15 ໂລເນາະ ຄອບຄົວລະ 5 ໂລເນາະ. ເບິ່ງ ເອົາໄປ 5 ໂລກ່ອນ ໄປເຮືອນນ້ອງມີນາກ່ອນ ຈັກໜ້ອຍຈຶ່ງມາຂຶ້ນມາເອົາກໍໄດ້ ມັນໜັກ. ເອົາເປົາເຄື່ອງເດ້ ເປົາຂະໜົມ ປາກະປ໋ອງ ມີໄວ້ ເຂົ້າເຈົ້າ. ທັງສາມຄອບຄົວນີ້ຄືບໍ່ມີເຂົ້າກິນແລ້ວເນາະ ເຂົ້າໄຮ່ກໍເບິດແລ້ວ ມີແຕ່ຫາເງິນເກັບຜັກໜໍ່ໄມ້ມາຂາຍຊື້ເຂົ້າກິນ. ອັນນີ້ກໍເອົາໄປພູດໜຶ່ງກ່ອນ. ເຮີ້ຍ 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 ເອີຍ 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 ຢ່າຟ້າວກິນເທື່ອ ແປັບໜຶ່ງ ແປັບໜຶ່ງ ເອົາໃຫ້ ເອົາ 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 ຢາກກິນກໍກິນ ເອົາ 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 ໄປ ມັນຢາກກິນຂະໜົມ ໄປ ໄປທາງນີ້ກໍໄດ້. ສະບາຍດີສາວລີເດີ. ສະບາຍດີ. ເອົ້າ ມັນຄືວ່າກ້ຽງດີ ໄປ ໄປ ໄປ. ໂອ້ ພີ່ນ້ອງ ເຂົາມັດງົວໄວ້ກອງຕົ້ນໝາກຂາມ ບໍ່ ເກືອບຢຽບຂີ້ງົວແລ້ວເດ້. ໄປ ອັນນີ້ແມ່ນຂະໜົມແຈກເດັກນ້ອຍ. ໂຕນີ້ຊ່ວຍນ້ອງມີນາເນາະ ມີອັນຂະໜົມ ມີໄວ້ ປາກະປ໋ອງເດ້. ປາກະປ໋ອງ ເບິ່ງ ໄປ ໄປ ນ້ອງມີນາ ຍ້ອຍຊົງ ຍ້ອຍຊົງ ໃສ່ ເບິ່ງ ເອົາອັນນີ້ເກາະໄວ້ນີ້ກ່ອນ ຕົວນີ້ນີ້ ໃຫ້ເດັກນ້ອຍເກາະໄວ້ນີ້ກ່ອນ. ເອີບ ໃສ່ນ້ອງມີນາ ປ້າດ ນ້ອງມີນາເຮັດງາມແທ້ມື້ນີ້ນະ ເບິ່ງ ໃສ່ຊຸດມົ້ງ ປ້າດໂທ້ ງາມ. ສະບາຍດີ ສະບາຍດີ ແຮງ ໆ ສະບາຍດີ. ໜີບໄມກ່ອນເນາະ ບໍ່ສະບາຍບໍ່? ບໍ່. ເອີ ບໍ່ສະບາຍ ແລ້ວຄືນຸ່ງຊຸດນີ້ເຮັດຫຍັງ? ຈະໄປຖ່າຍຮູບ. ຖ່າຍຮູບ ອໍ ໂດຍ ຖ່າຍຮູບ. ເອົ້າ ນີ້ ເຮັດຈັ່ງໃດເອົາ? ເຮັດແນວໃດເອົາ? ຂອບໃຈ FC. ຂອບໃຈ FC. ເອົາ ເຂົ້າ 5 ໂລເດີ. ໂດຍ ເບິ່ງ ອ້າຍນຶກອະນຸຍາດເຂົ້າຫ້ອງເດີ. ສະບາຍດີແມ່ເດີ. ເອີ ສະບາຍດີ. ເຫັນແມ່ບໍ່? ເຂົ້າມາ. ສະບາຍດີແມ່. ສະບາຍດີ. ມີນາ ຢ່າບັງແມ່ ມານີ້ ນັ່ງ ນັ່ງ ນັ່ງຕຽງນີ້ກໍໄດ້. ໃສ່ຊຸດອັນນີ້ມັນຊິເປື້ອນໄດ໋. ເອີ ຕ້ອງນັ່ງສູງໆ. ເອີ ອັນນີ້ຂະໜົມ ແລ້ວກໍປາກະປ໋ອງມີໄວ້ເດີ FC ເພິ່ນຢູ່ທາງເມກາເດີ. ເອີ ຊ່ວຍເຫຼືອຄອບຄົວລະ 500,000 ກີບ. ເປັນຫຍັງ? ເປັນໄອ? ໂດຍ. ເຈັບຄໍເຫຼືອ? ໂດຍ. ຕິດແຜ່ນອັນນັ້ນເນາະ. ເປີດໄດ້ບໍ່? ໂຊລາເຊວ ນ້ອງມີນາ ເປີດເບິ່ງດູ. ປຶບ ມາບ ເອົາ ໄປເບິດແລ້ວ. ຮະ? ຖ່ານເບິດ. ເອົ້າ ຖ່ານໝົດນະ ມັນຕັ້ງເປັນນະ. ໂອ້ ແຈ້ງດີບໍ່ນີ້? ເລື່ອນ ເລື່ອນໂພດນະ. ເລື່ອນໂພດ. ເບິ່ງດູ ມັນກໍຈະ ຄັນບໍ່ມີຕັ້ງສູງນະ. ບໍ່ມີຕັ້ງສູງເນາະ. ບໍ່ ບໍ່ມີ. ຮະ? ຢູ່ໃສ? ແຕ່ວ່າບໍ່ອັນນັ້ນເອົາເນາະ ບໍ່ມີອັນຕັ້ງ. ນັ່ງຕັ້ງໄດ້ບໍ່? ມີນະ ໄດ້ ໄດ້ເນາະ. ສຽງມັນຍັງແອກໆໆຢູ່. ອີຫຍັງນີ້? ປາດ ໝາກກ້ວຍ ສຸກແລ້ວບໍ່ ໝາກກ້ວຍນີ້ນະ? ບໍ່ ໄກ່ ບໍ່ສຸກເທື່ອ ໄກ່ນ້ອຍນະ. ນ້ອງມີນານັ່ງໄດ້ບໍ່? ໄດ້. ເອົາຕັ້ງມານັ່ງນີ້ ເອົາຕັ້ງສູງກ່ອນເລີຍ. ນັ່ງນີ້ ແຈ້ງວ່າຢູ່ນີ້ນະ ຫຼືວ່ານັ່ງນີ້? ນ້ອງມີນາລອງນັ່ງເບິ່ງດູ ນັ່ງໄດ້ບໍ່? ໄດ້. ສຸດມົງ ສຸດເທົ່າໃດນີ້ ມົງ ສຸດມົງນີ້? ເທົ່າໃດ? ຈັກລ້ານ? 500,000. ຮະ? 600,000. 600,000. ໂດຍ 600,000 ກີບ. ປາໂທ້ ໂທ້ ນ້ອງ ແມ່ນກໍ ແມ່ນຫຍັງ? ເຮັດຫຍັງ? ຮະ? ເອົາ ດຽວ ບ່າວນຶກໄປເອົາຂະໜົມໃຫ້ຜູ້ບ່າວຜູ້ສາວນ້ອຍນີ້ກ່ອນ. ເອົ້າ ເມື່ອຍແລ້ວຫວາ? ສະບາຍດີ. ເມື່ອຍແລ້ວ. ໂອ້ຍ ສອງຜົວເມຍນີ້ໄປເຕະກະຕໍ້ມາເດ້ນະ ບໍ່ໄປໄຮ່ຊ້ຳບໍ? ໂດຍ ຂອບໃຈ. ເບິ່ງໂທລະສັບກ່ອນເນາະ. ເຂົ້າມາເລີຍ ເຂົ້າມາເລີຍ. ສະບາຍດີ ຖ່າຍເບິ່ງດູ. ສະບາຍດີ. ໂດຍ ສະບາຍດີ. ດຽວນີ້ບໍ່ອາຍແລ້ວບໍ? ມື້ນັ້ນຂີ້ອາຍຢູ່ນະ. ອັນ ເອື້ອຍໃຜ ນ້ອງມີນານີ້. ເສຍຫຍ້າເຂົ້າແລ້ວລະບໍ? ຍັງຫຼາຍຢູ່. ວ້າວ ຍັງຫຼາຍຢູ່. ມື້ນີ້ຄືບໍ່ໄປຊັ້ນ? ບໍ່ໄປ ບໍ່ໄປ. ອັນ ມີນາ ຖ້າມີນາ. ຖ້າມີນາເຮັດຫຍັງ? ຖ້າອ້າຍນຶກນີ້. ຖ້າອ້າຍນຶກ ຖ້າອ້າຍນຶກ. ອ້າວ ມີນາຖ້າອ້າຍນຶກ. ເອົ້າ ໄປພາກັບອ້າຍຄືບໍ່ໄປກ່ອນກໍໄດ້. ຮະ? ລາວໄປສັນຍາມານີ້ ເນີ ມາເມື່ອກີ້ນີ້. ຜູ້ໃດໄປສັນຍາມາ? ອ້າຍພາຍ ອ້າຍພາຍເນີ. ໂອ້ ໄປຊື້ຫຍັງຢູ່ສັນຍາ? ຊື້ຫຍັງ? ໄປຫຼິ້ນ ໄປຫຼິ້ນຊື່. ອໍ ໄປຖ່າຍຮູບ. ໂອ້ ຖ່າຍຮູບ ຖ່າຍຮູບລົງເຟສໄດ້ເງິນໄດ໋ເນາະ. ເອົາໄປມ້ຽນກ່ອນກໍໄດ້ ອັນນີ້ນະ. ເອົາ ໃຫ້ແມ່ໄປມ້ຽນໄປ. ເອົາ ຂອງກິນເດ້ ມີປາກະປ໋ອງ ມີໄວ້ເດີ. ອັນນີ້ລອງນັ່ງຢູ່ນີ້ກ່ອນ ລົມຜູ້ສາວມົ້ງນີ້ກ່ອນ. ນ້ອງມີນາ 15 ປີແລ້ວເນາະ. 14. ເອີ 14 ນີ້. ນາລີເດ້? ຄືກັນ ຄືກັນ. ໂດຍ. ອໍ ນ້ອງມີນາກິນເຂົ້າກິນນ້ຳແລ້ວ? ບໍ່ ຍັງ. ຍັງ. ໂດຍ. ແມ່ເດ້? ບໍ່ຮູ້ ບໍ່ໄດ້ຮູ້ລະ. ມານີ້ກ່ອນ ເບິ່ງແຂນກະດູກຫັກວ່າຊັ້ນພີ່ນ້ອງເນາະ. ມາໃຫ້ FC ເບິ່ງ. ບໍ່ໄດ້ໄປເອໂກບໍ່? ບໍ່ມີເງິນໄປ. ບໍ່ມີເງິນ ບໍ່ມີຢາເລີຍ ບໍ່ໄດ້ກິນຢາ. ເຈົ້ານັ່ງນີ້ກໍໄດ້ ນັ່ງຢູ່ຕຽງນີ້ກໍໄດ້. ໄດ້ນະ. ຄືກະດູກຫັກເລີຍເນາະ. ລົ້ມແບບໃດ? ໄປເອົາຫຍັງ? ໄປເຮັດຫຍັງຄືລົ້ມ? ເອົາຫຍ້າໄປອັນ ຖິ້ມ ເອົາໄປຖິ້ມ ລົ້ມ. ເອົາຂີ້ເຫຍື້ອໄປຖິ້ມຫຼືຈັ່ງໃດ? ເອີ ເອົາຂີ້ເຫຍື້ອໄປຖິ້ມ ຢູ່ລຸ່ມນີ້ບໍ່? ທາງກອງເຮືອນເຮົານີ້ເນາະ. ອໍ ທາງມື່ນ. ຝົນຕົກແດ່ແມ່ນບໍ່? ຝົນຕົກເນາະ. ອໍ ຝົນຕົກແລ້ວທາງມື່ນພີ່ນ້ອງເນາະ ດິນມັນປຽກ ມັນຊຸ່ມ ມັນມື່ນ ລົ້ມ. ປາດ ຈັກລົ້ມທ່າໃດ ມັນຄືວ່າຫັກງ່າຍປານນັ້ນ ກະດູກບັກໃຫຍ່ເດ້ ກະດູກແຂນເຮົານີ້ນະ. ປາດ ກໍຖືວ່າລົ້ມແຮງຢູ່ໄດ໋ເນາະ. ແມ່ນແທ້ບໍ່? ກະດູກຫັກແທ້ບໍ່? ຫຼືມັນບວມ ມັນເຈັບຈັ່ງຊີ້? ຄືຮູ້ຊັ້ນນະ. ຫັກຢູ່ນີ້ ຫັກຢູ່ນີ້ ມັນສຽບອອກມາບໍ່? ເບິ່ງດູ. ໂອ້ ມາ ອະນຸຍາດພີ່ນ້ອງ. ຫັກຢູ່ນີ້. ເບິ່ງນະ ຕອນນີ້ເຈັບແຮງບໍ່? ເຈັບຫວາ? ເຈັບ. ນີ້ ມື້ນີ້ເອົາອອກບໍ່ໄດ້. ອັນໃດ? ນີ້ ນີ້ນະ. ອັນນີ້ບໍ່ມີແຮງເລີຍ. ອັນນີ້ກໍຫັກບໍ່? ບໍ່ຫັກ. ບໍ່ຫັກ ຫັກຕົວນີ້ຢູ່. ຫັກຕົວນີ້ແລ້ວມັນບໍ່ມີແຮງເລີຍເນາະ. ນີ້ ເທີ ຍັງມີອາລົມຫົວຢູ່. ອັນນີ້ນີ້ເປັນຫຍັງນີ້ນີ້? ເອົາມີດຕັດ. ອໍ ຮອຍ. ຕັ້ງແຕ່ຕອນນ້ອຍບໍ່? ຕອນໃດ? ຕອນນ້ອຍ ອັນ ຕອນນ້ອຍນະ ສ່ຳລູກນີ້ ນີ້ນະ. ມັນມີແຜນີ້ ຕອນ 8 ປີບໍ່ນີ້ນະ? ມັນມີອັນບາດແຜຢູ່ນີ້ພີ່ນ້ອງເນາະ ແປ້ວເກົ່າເນາະ. ນີ້ ຜ່າຟັນເນາະ. ຫັກຢູ່. ບໍ່ມີເງິນໄປໂຮງໝໍ. ມື້ນີ້ບໍ່ງາມເນາະ ອັນນີ້ ບໍ່ງາມແລ້ວ. ມັນເປັນຫຍັງ? ນີ້ ສ້າງ ງາມເລີຍ. ບໍ່ງາມ. ບໍ່ງາມ. ມືເຮັດຈັ່ງນີ້ນະ. ມືເຮັດຈັ່ງຊີ້ຢູ່. ເຮັດຈັ່ງນີ້ບໍ່ໄດ້ເນາະ. ບໍ່ໄດ້. ບໍ່ໄດ້ເທື່ອແລ້ວ ມັນຍັງເຈັບຢູ່. ໂອ້ ອີຫຍັງ ນ້ອງໃໝ່ຫັ້ນກະຂີ່ລົດຈັກລົດລົ້ມ ແຂນຫັກຄືກັນ. ອັນນີ້ກະບໍ່ແມ່ນລົດລົ້ມ ຫັກ. ໂອ້ຍ ເນາະໆ ຍັງບໍ່ໄດ້ໃສ່ຢາມັນຫຍັງແລ້ວນີ້ນະ? ຢາຄັນເຊັນບໍ່? ໃສ່ຫຍັງ? ຢາຫຍັງ? ຢາອັນ ມີຢູ່ເນາະ. ຈ້າ ນີ້ ຢູ່ໃນ ຢູ່ໃສ? ນີ້ ເປົ່າເດີ ຢານີ້. ຢານີ້ນະ. ອັນນີ້ຢາມັນຫຍັງນີ້? ໃບມັນຫຍັງນີ້? ດີບໍ່? ອໍ ມັນດີຢູ່ນະ. ອໍ ອັນນີ້ກໍເຄີນບໍ່? ເຄີນເນາະ. ກະດູກຫັກແທ້ໆເລີຍເນາະ. ຈ້າ ຍັງບໍ່ໄດ້ເອໂກເລີຍເນາະ. ບໍ່ມີເງິນເນາະ. ບໍ່ມີເງິນໄປ. ລູກໃພ້ ລູກຊາຍກໍບໍ່ມີເງິນບໍ່? ບໍ່ມີ. ບໍ່ໄດ້ໄປຫາເງິນເນາະ. ມີແຕ່ເສຍຫຍ້າເຂົາເນາະ. ແລ້ວວັນນີ້ພໍ່ໄປຫຍັງ? ໄປເລາະປ່າ. ອໍ ໄປເລາະປ່າ. ເງິນບໍ່ມີເນາະ. ໃສ່ ບໍ່ໃຫ້ເຈັບ ໄດ້ແລ້ວ. ບໍ່ເຄີຍ ອັນຕະລາຍເດີ ລະມັດລະວັງເດີ. ມື້ໜ້ານ້ອງມີນາກໍລະມັດລະວັງ ລົດທາງມື່ນ ຕ້ອງລະມັດລະວັງ. ໄປເຜົາກັບອ້າຍຊິໄປຫຍັງ ໄປໄຮ່ບໍ່? ມື້ເຊົ້າເຮັດຫຍັງກິນ? ກິນເຂົ້າແລ້ວບໍ່? ກິນແລ້ວ. ມື້ເຊົ້າເຮັດຫຍັງກິນມີນາ? ກິນເຂົ້າລະລະ. ກິນເຂົ້າລະລະ. ໂດຍ. ອໍ ບໍ່ມີຫຍັງກິນບໍ່? ບໍ່. ກິນເຂົ້າກັບນ້ຳບໍ່? ໂດຍ. ອໍ ນ້ອງມີນາກະແຕ່ລະມື້ກະໄປໄຮ່ທຸກມື້ແມ່ນບໍ່? ໂດຍ. ໄປເສຍຫຍ້າແມ່ນບໍ່? ໂດຍ. ເສຍຫຍ້າເຂົ້າ. ອໍ ຕອນນີ້ຄືບໍ່ມີເງິນຈັກໜ້ອຍເລີຍເນາະ ໄປປົວເນາະ. ນ້ອງມີນານີ້ຕອນນີ້ມີຈັກພັນ? ບໍ່ມີເລີຍ. ບໍ່ມີເລີຍ? ໂດຍ. ຕົວອ້າຍເດ? ແທ້. 1000 ກີບກໍບໍ່ມີ? ບໍ່ມີ. ແມ່ເດ ມີບໍ່? ບໍ່ມີເລີຍ? ບໍ່. ຢູ່ໃນເຮືອນນີ້ບໍ່ມີຈັກພັນເລີຍ? ພັນໜຶ່ງກໍບໍ່ມີ. 1000 ກໍບໍ່ມີ? ນ້ອງມີນາ ຫັນໜ້າມາພີ້ ບໍ່ຕ້ອງຢ້ານອ້າຍນຶກເດີ ແຕ່ວ່າແຕ່ກີ້ອ້າຍນຶກກໍເປັນໂຈນຢູ່ ລັກຈັບເດັກນ້ອຍ. ຈັບ ໄປຕາມ ເດັກນ້ອຍຂີ້ດື້ເລີຍ ໄປແຊ່ໃສ່. ພາບມັນກະຕຸກບໍ່? ມື້ວານນີ້ເນາະ ຖ່າຍນ້ອງຫຼ້າ ແລ້ວພາບມັນກະຕຸກ ໃສ່ອັນໄມ້ເຊລຟີຂອງນ້ອງຊາຍ ແລ້ວມັນກະຕຸກກະຕຸກເນາະ ພາບມັນຈະກະຕຸກກະຕຸກ ແຕ່ຕົ້ນຈົນຈົບຄລິບ. ເມື່ອກີ້ນີ້ໄປໃສມາ? ໄປຖ່າຍຮູບ. ຖ່າຍຮູບຢູ່ໃສ? ຢູ່ເຮືອນນ້ອງນົກ. ອໍ ຢູ່ເຮືອນນ້ອງນົກພຸ້ນ. ໂດຍ. ພໍ່ແມ່ນ້ອງນົກກໍຢູ່ເຮືອນ? ບໍ່. ເຂົາໄປຫຍັງ? ໄປໄທ. ອ້າວ ພໍ່ແມ່ນ້ອງນົກໄປໄທໝົດເຫຼືອ? ໂດຍ. ແລ້ວຜູ້ໃດຢູ່ເຮືອນ? ນ້ອງນົກກັບໃຜ? ນ້ອງ ນ້ອງຊາຍ? ນ້ອງສາວ. ນ້ອງສາວ. ໂດຍ. ອໍ ຈັກໜ້ອຍຈຶ່ງໄປຫຼິ້ນນຳນ້ອງນົກກ່ອນ ເບິ່ງໜຶ່ງກ່ອນ. ຍັງແຕ່ອ້າຍເພີກັບ ອ້າຍເພີ ແມ່ນກໍອ້າຍເພີ ເອື້ອຍເພີ. ໂດຍ. ເອື້ອຍເພີກັບອ້າຍ. ໂດຍ. ຢູ່ເຮືອນນ້ອງນົກນີ້ແຫຼະ. ມື້ນີ້ເຂົາຢູ່ເຮືອນບໍ່? ຢູ່. ຢູ່ນະ. ບໍ່ໄປໃຫ້ເນາະ. ມີນາຊື້ຊຸດມຸ້ງນີ້ 500,000 600,000. ໂດຍ. ງາມບໍ່? ສຳລັບນ້ອງສ່ຳນີ້ນີ້ງາມສຸດແລ້ວບໍ່ ຫຼືວ່າຍັງມີໂຕງາມຢູ່? ຍັງມີໂຕງາມ. ຍັງມີໂຕງາມຢູ່. ແຕ່ບໍ່ມີເງິນຊື້ລະ. ບໍ່ມີເງິນຊື້ ໄວ້ຊື້ ໂດຍ ໂຕທຳມະດາກ່ອນ. ໂດຍ. ແພງທີ່ສຸດນີ້ປະມານຈັກລ້ານ ຊຸດມຸ້ງນະ? 10 ລ້ານມີບໍ່ ຊຸດໜຶ່ງນະ? ບໍ່ມີ. ບໍ່ມີເນາະ. ມີແຕ່ 4-5 ລ້ານ. ໂດຍ. ຢາກໄດ້ບໍ່ 4-5 ລ້ານນະ? ງາມໆ ນີ້ ງາມໆ ວ່າອ້າຍນຶກຖາມວ່າຢາກໄດ້ຢູ່. ຢາກໄດ້. ຖ້າອ້າຍນຶກຖືກເລກ 800 ລ້ານກ່ອນ ຈະຊື້ໃຫ້. ອ້າຍນຶກກໍຊື້ກິນເຂົ້າຄືກັນ. ອ້າຍນຶກບໍ່ໄດ້ເຮັດໄຮ່ເຮັດນາເຮັດສວນ. ອ້າຍນຶກກໍເລາະຮັບຈ້າງໄປວັນໆ ຫາເຊົ້າກິນຄ່ຳຄືກັນນີ້ແຫຼະ. ນີ້ກໍໄປດຳນາເຂົາ ດຳນາປູກນາ. ນີ້ກໍຮອດອັນຊ່ວງເຂົາເກັບໝາກຖົ່ວເນາະ ເກັບໝາກຖົ່ວຄືນ້ອງມີນາ ຄືນ້ອງນາລີຫັ້ນນະ. ໃຜໂທມາ? ພໍ່ນະ. ມົງປຸກຕິ. ເຂົ້າໃຈ. ມົງປຸກ ພໍ່ໂທມາ. ບໍ່ແມ່ນຕິ ແມ່ຍ່າຕິ. ແມ່ຍ່າ. ຍັງບໍ່ແລ້ວເທື່ອບໍ່ ອັນຫຍ້າເຂົ້ານະ? ຮະ? ຫຍ້າຢູ່ໄຮ່ນະ ບໍ່ແລ້ວເທື່ອບໍ່? ບໍ່. ບໍ່. ເອົາ ຮັບສາຍມາລາກ່ອນ. ພໍ່ໄປເລາະປ່າຫາກິນ. ໂດຍ. ນ້ອງມີນາ ເອື້ອຍເພີ ອ້າຍໄປເສຍຫຍ້າເຂົ້າ. ໂດຍ. ແມ່ບໍ່ສະບາຍ ຢູ່ບ້ານ. ແມ່ຢູ່ບໍ່ມີໃຜເຮັດເຂົ້າໃຫ້ແມ່ກິນ ແມ່ໄປນຳ. ອໍ ແມ່ເຈັບຢູ່ກໍໄປເນາະ ໄປໃຫ້ເນາະ. ບໍ່ໄປ ບໍ່ມີເຂົ້າກິນ. ອ້າວ ບໍ່ມີເຂົ້າກິນ ເຮັດ ເຮັດບໍ່ໄດ້. ໄປນອນຢູ່ໄຮ່ບໍ່? ອໍ ບໍ່ມີໃຜເຮັດໃຫ້ແມ່ກິນ. ອໍ ເບື້ອງໜຶ່ງກໍເຮັດບໍ່ໄດ້ເນາະ. ຮະ ເປັນຫຍັງ? ຍັງແຕ່ໂຕນີ້ເຮັດບໍ່ໄດ້. ຍັງແຕ່ໂຕນີ້ວ່າຊັ້ນ ຍັງແຕ່ເບື້ອງນີ້. ກະ ມັນກະ ຄັນເຮົາອັນນັ້ນກະໄດ້ຢູ່ດອກ ແຕ່ວ່າຢາກບັງຄັບຕົວເອງຊື່ໆ ເບື້ອງໜຶ່ງກະໄດ້. ມັນບໍ່ໄດ້ເຮັດຫຼາຍເນາະ ເອົາມືເດ້ເນາະ ຈັບ ອັນຢຽບ ເວລາດັງໄຟ ເອົາອັນຕີນ ເວລາອອຍໄຟນະ. ໄປນອນໄຮ່ເລີຍເນາະ. ໂອ້ ແມ່ບໍ່ສະບາຍ ໄປຊອກຢາສະໝຸນໄພຢູ່ໄຮ່ພຸ້ນເລີຍ. ອັນນີ້ກໍບໍ່ມີເງິນ ອັນນີ້ກໍຫາເງິນຊື້ເຂົ້າກິນໄປ ວັນໆນີ້ແຫຼະກໍໄດ້. ໂດຍ FC ຝາກເງິນມາກໍອ້າຍກໍໃຫ້ນຶກກໍມາຖ່າຍ ເອົາຂອງທີ່ FC ເພິ່ນຝາກມາ ມາໃຫ້ພວກນ້ອງນະ ເປັນເຂົ້າເປັນຂະໜົມເຂົ້າຕົ້ມມາ. ມື້ອື່ນນີ້ກໍໄປໄຮ່ເນາະ. ໂດຍ. ໄປນອນໄຮ່ເລີຍບໍ່ມື້ອື່ນ? ໄປນອນເລີຍ. ນອນເລີຍ. ນອນຈັກອາທິດ? ນອນຈົນກວ່າຫຍ້າແລ້ວເລີຍເນາະ ຫຼືຈັ່ງໃດ? ບໍ່ແລ້ວງ່າຍເນາະ. ຫຼາຍບໍ່? ບໍ່ຫຼາຍ ແຕ່ນອນ. ນອນ ກັບບ້ານໄດ້ ສີ່ມື້. ຫືມ? ໄປນອນ ສີ່ຫ້າມື້ ແລ້ວກໍກັບເຮືອນ. ໂດຍ. ມັນຄິດຮອດຜູ້ບ່າວ. ບໍ່ແມ່ນ. ບໍ່ແມ່ນ. ຢູ່ອັນຫ້ວຍສະແງມໃຕ້ພຸ້ນບໍ່? ໄຮ່ນະ. ອໍ ຢູ່ພູອົມ. ຢູ່ພູອົມພຸ້ນ. ອໍ ໝົດຫຼາຍບໍ່ ປູກເຂົ້ານະ ຈັກເປົາ? ເປົາດຽວ. ເປົາດຽວ. ເຂົ້າເຈົ້າໝົດເນາະ. ເຂົ້າເຈົ້າເປົາດຽວ. ເຂົ້າງາມຢູ່ບໍ່ ມີນາ? ງາມ. ງາມ. ງາມຢູ່. ໂດຍ. ງາມແຕ່ອັນຕຶບແຖວ. ເອົ້າ ທັງງາມທັງຕຶບ. ຫຍ້າຮົກເນາະ. ຫຍ້າຫຼາຍ. ໄປປູກໝາກແຕງໝາກອີ່ຫຍັງໄດ້ບໍ່ຢູ່ໄຮ່? ປູກ. ປູກໝາກເຂືອ. ໝາກເຂືອບໍ່ປູກ. ໝາກເຂືອບໍ່ປູກ. ໂດຍ. ປູກແຕ່ໝາກແຕງ. ໝາກແຕງ. ໝາກເຜັດ. ໝາກເຜັດກໍບໍ່ປູກ. ໝາກເຜັດບໍ່ປູກ. ປູກໝາກແຕງເນາະ. ເອົາປົນໃສ່ກັບເຂົ້ານັ້ນເນາະ ແມ່ນບໍ່? ໂດຍ. ເອົາແກ່ນອັນໝາກແຕງ ໂດຍ ໃສ່ກັບເຂົ້າ ເຂົ້າເປືອກຫັ້ນ ແນວເຂົ້າຫັ້ນນະ ໃສ່. ປູກໝາກແຕງກັບສາລີກິນຢູ່ແຫຼະ. ໝາກແຕງສາລີ. ບໍ່ມີເຂົ້າ ບໍ່ມີເຂົ້າກິນ ເຮົາກະກິນໝາກແຕງ ກິນສາລີແທນເຂົ້າແມ່ນບໍ່? ໂດຍ. ກິນສາລີແທນເຂົ້າ. ເຄີຍກິນແລ້ວເນາະ? ເຄີຍ. ເຄີຍເນາະ. ບາງທີກໍເຮົາກໍເອົາປົນໃສ່ກັບເຂົ້າແມ່ນບໍ່? ໂດຍ. ແຕ່ລະເທື່ອພໍ່ໄປເລາະປ່ານີ້ໄດ້ຫຍັງມາແດ່? ໄດ້ໜູ. ໄດ້ໜູ ໄດ້ນົກ ໄດ້ຕົວກວາງຕົວຟານບໍ່? ບໍ່. ໄດ້ຕົວເສືອໄດ້ບໍ່? ບໍ່. ຮູ້ຕົວເສືອບໍ່? ຮູ້. ມັນເປັນໂຕແນວໃດ? ຫຶ? ເປັນໂຕແນວໃດ? ຕົວເສືອ ຕົວເສືອມັນກິນຄົນບໍ່? ກິນ. ກິນ. ໂດຍ. ຕົວເສືອໂຕຫຼາຍໆນະ ເຫຼືອງ ໆ. ໂດຍ. ຫຼາຍໆ ສີເຫຼືອງສີດຳເນາະ. ໂດຍ. ອັນນີ້ກໍບໍ່ເຄີຍເຫັນຕົວຈິງດອກ ເຫັນແຕ່ຢູ່ອັນໂທລະສັບ ໂທລະທັດ. ຄືກັນ. ຄືກັນບໍ່? ອ້າວ ຄືກັນ ຄິດວ່ານ້ອງມີນາເຫັນເສືອຕົວຈິງເນາະ. ບໍ່. ຕົວໝູປ່ານະບໍ່ໄດ້ບໍ່? ພໍ່ເຄີຍໄດ້ຢູ່ບໍ່? ບໍ່. ບໍ່ເຄີຍໄດ້ໝູປ່ານະ? ບໍ່. ພີ່ນ້ອງເນາະ ໜັກສຸດແລ້ວບັດນີ້. ເປັນຫຍັງຈຶ່ງວ່າໜັກສຸດ? ທີ່ຜ່ານມາກໍທຳມະດາຢູ່ ບັດນີ້ມັນໜັກສຸດ ກໍຍ້ອນນີ້ແຫຼະ ແມ່ນ້ອງມີນານີ້ກໍແຮ່ງບໍ່ມີຄົນເຮັດວຽກແລ້ວບັດນີ້ເນາະ. ຢູ່ໄຮ່ກໍໄປໄຮ່ກໍໄປຢູ່ຊື່ໆເນາະ ເຮັດໄຮ່ບໍ່ໄດ້ ເສຍຫຍ້າເຂົ້າບໍ່ໄດ້ ເສຍຫຍ້າໄຮ່ບໍ່ໄດ້. ຕອນນີ້ກໍປວດຢູ່ ບໍ່ມີເງິນ ໜັກກວ່າເກົ່າອີກແລ້ວບັດນີ້. ຂາດໄປແລ້ວເນາະ ໜຶ່ງຄົນ ໜຶ່ງແຮງງານ. ຕອນບໍ່ນຶກຕອນນ້ອຍນີ້ກໍເຄີຍຢູ່ ຝົນຕົກແລ້ວໄປຊອກແມງຝົນ ແລ່ນຕາມທາງລົດ ທາງມື່ນ ລົ້ມເອງ. ຕີນກໍເຄີຍພິກແລ້ວ ບໍ່ນຶກກໍໄດ້ ອ້າຍນະ ຕີນເຄີຍພິກແລ້ວຍ່າງບໍ່ໄດ້ເລີຍ. ເບື້ອງນີ້ ມັນພິກຢູ່ບ່ອນນີ້ ຢຽບໜ້ອຍໜຶ່ງເຈັບຈໍຕາຕາເຈັບ ຕີນພິກ. ແຂນກໍເຄີຍນັ້ນແລ້ວ ເຄີຍພິກແຂນ ຍັງບໍ່ໄດ້ເລີຍນະ ຕອນນ້ອຍ. ໂດຍ. ນ້ອຍສ່ຳຊູນີ້ ສ່ຳນ້ອງສາວນ້ອງ ຕອນນ້ອຍນະ ຂີ້ດື້ແຮງ. ເຂົ້າຍັງຈັກໂລເຂົ້ານະ? ບໍ່ມີລະ 2 ໂລ ເປົານ້ອຍໆ ນີ້ບໍ່? ເອີ. ເປົາໃດ? ເປົາເລື່ອງນີ້ ເປົານີ້. ເອີ. ອໍ 2 ໂລ. ໂອ້ ກາຍ 2 ໂລ ອຸ່ນ 3-4 ໂລ. ໄອ້ຊື້ມາ 5 ໂລເດີ. ໂດຍ. ເອີ ຜູ້ໃຫຍ່ເພິ່ນໃຫ້ຊ່ວຍຜູ້ລະ 500,000 ກີບ. ໂດຍ ແລ້ວກໍຊ່ວຍຢູ່ຄິວແຄມແດ່ ອັນເອື້ອຍຫຼ້າ ແລ້ວກໍນ້ອງປາຍົງເດ້. ແຕ່ວ່ານ້ອງປາຍົງຍັງບໍ່ກັບມາຈາກຫຼວງພະບາງເທື່ອ. ຫາອາປົງວັນນີ້ ໄປຫຍັງລະ? ຮະ? ນ້ອງປາຍົງໄປຫຍັງລະ? ລາວໄປເຮັດວຽກຢູ່ຫຼວງພະບາງ ຍັງບໍ່ມາເທື່ອ. ພຸ້ນ ວັນທີ 10 ເດືອນ 9 ຈຶ່ງໄດ້ມາ. ໂດຍ. ຫົວໜ້າບໍ່ຈ່າຍເງິນເດືອນວ່າຊັ້ນ. ກໍບໍ່ເຂົ້າໃຈຄືກັນ ຫົວໜ້າຄືບໍ່ຄິດເດ້ ນັກຮຽນເຂົາຊິເຂົ້າໂຮງຮຽນ ຄືວ່າກັກເຂົາໄວ້ ບໍ່ຮອດເດືອນວ່າຊັ້ນ. ເພາະວ່ານ້ອງປາຍົງໄປເຮັດວຽກນຳຫົວໜ້າຫັ້ນ. ໂດຍ. ຕອນເຄິ່ງເດືອນນະ. ໂດຍ. ເຄິ່ງເດືອນນະຈຶ່ງໄປ ບໍ່ແມ່ນໄປເຮັດຕອນຕົ້ນເດືອນ. ເອົ້າ ບໍ່ມີເງິນຈັກກີບແລ້ວ ສົມມຸດເຂົ້ານີ້ໝົດເຮັດຈັ່ງໃດຊັ້ນນະ? ບໍ່ຮູ້. ນະ ໄປຢືມຫຼືຈັ່ງໃດ? ຢືມບໍ່ໄດ້. ຢືມບໍ່ໄດ້ກໍບໍ່ໄດ້ ແລ້ວເຮັດແນວໃດ? ບໍ່ຮູ້. ບໍ່ຮູ້. ໝົດໂຕນີ້ແລ້ວກະອົດເຂົ້າແມ່ນບໍ່? ອົດ. ສາລີເຮົາເດ ສາລອຍເຮົາເດ ມີເມັດແລ້ວບໍ່? ມີເນີແລ້ວບໍ່? ຮະ? ບໍ່ມີແລ້ວ. ໝົດລະ. ໝົດແລ້ວ. ໂດຍ. ຖ້າໝົດໂຕນີ້ກໍບໍ່ມີແລ້ວເດ້ເນາະ. ໂດຍ. ໝົດໂຕນີ້ແລ້ວໄປກິນໂຕນັ້ນ ໝົດໂຕນັ້ນເຮັດຈັ່ງໃດ? ໝົດໂຕອັນອ້າຍເອົາມາໃຫ້ຫັ້ນນະ ຈັ່ງໃດ? ກຸ້ມປະມານຈັກມື້ໜ້ອຍ ອັນນີ້ນະ ຍັງຢູ່ນີ້ນະ? ສອງມື້. ກຽມແລ້ວບັດນີ້ເນາະ ສອງມື້ແລ້ວກໍບໍ່ມີເຂົ້າກິນແລ້ວ. ເງິນກໍບໍ່ມີ ຊິເຂົ້າຢືມກໍບໍ່ໄດ້ ຕ້ອງເຮັດແນວໃດ? ຕ້ອງເກັບຜັກມາກິນແທນເຂົ້າບໍ? ຫຼືວ່າກິນແຕ່ນ້ຳແທນເຂົ້າ? ກໍບໍ່ໄຫວແລ້ວເນາະ ມີແຮງເຮັດວຽກ ໂອ້ຍ ເສຍຫຍ້າເຂົ້າເນາະ. ປ້າໂທ້ ອ້າຍຄຶດ ຄືອ້າຍສະໄໝຕອນນ້ອຍໆ ເຮັດໄຮ່ກັບພໍ່ແມ່ ແບບນີ້. ອ້າຍນຶກເຄີຍບໍ່? ເຄີຍ. ອ້າຍນຶກກິນເຂົ້າກັບຫຍັງ ບໍ່ແມ່ນ ບໍ່ມີເຂົ້າແລ້ວ ເກັບອັນຍອດໝາກອຶ ຮູ້ບໍ່? ຍອດໝາກອຶ ໝາກນ້ຳຫັ້ນນະ. ອັນຜັກກາດຫວ່ານຕາມໄຮ່ເນາະ ເກັບມາບໍ່ມີເຂົ້າກິນ ແລ້ວກໍໜຶ້ງ ອີ່ແມ່ໜຶ້ງກັບເອື້ອຍ ແລ້ວອ້າຍນີ້ກັບພໍ່ກັບອ້າຍ ແລ້ວກໍໄປຖາງຫຍ້າ ຖາງຫຍ້າໝາກເດືອຍກັບເຂົ້າກ່ອນ ແລ້ວແມ່ກັບເອື້ອຍຫັ້ນໜຶ້ງອັນ ເປັນໝາກອັນ ໝາກອຶແດ່ ໝາກອຶອ່ອນຫັ້ນນະ ແລ້ວໜຶ້ງ ແລ້ວກໍບໍ່ມີເຂົ້າໃດ ແລ້ວກໍໃສ່ຖົງຢາງ ແລ້ວກໍໄປຕອນສວຍນະ ຕອນເຊົ້າບໍ່ໄດ້ກິນເຂົ້າ ໄປກ່ອນ ໄປເຮັດວຽກກ່ອນ ຖາງຫຍ້າກ່ອນ ແລ້ວແມ່ກັບເອື້ອຍໜຶ້ງສຸກແລ້ວກໍໄປຕອນ 10 ໂມງ 9 10 ໂມງກໍໄປໄຮ່ ແລ້ວກໍກິນຕອນສວຍເຂົ້າ ບໍ່ແມ່ນບໍ່ມີເຂົ້າກິນ ກິນຜັກ ເຄີຍແລ້ວ ເຄີຍແລ້ວ ລຳບາກກວ່າມີນາອີກ ເພາະວ່າສະມາຊິກໃນຄອບຄົວກໍຫຼາຍຄົນເດ້. ໂດຍ. ສະໄໝອ້າຍນະ ຫຼາຍກວ່ານ້ອງອີກ ເຈັດແປດຄົນ ໄປ 10 ປາຍຄົນພຸ້ນແຫຼະ. ຈັ່ງໃດກໍສູ້ໄປຫັ້ນແຫຼະ ສູ້ຊົນ ສູ້ ຕ້ອງສູ້ເນາະ. ໂດຍ. ມັນຍັງຫາຍໃຈໄດ້ຢູ່ ຕ້ອງສູ້ຕໍ່ໄປ ຄັນບໍ່ສູ້ມັນກໍບໍ່ໄດ້ ບໍ່ມີຢູ່ມີກິນ ຕ້ອງສູ້ ມີອີ່ຫຍັງກະຊອກ ເກັບຜັກຫັກໜໍ່ໄມ້ມາກິນ ຫຼືມາຂາຍຫັ້ນແຫຼະ. ໂດຍ. ຊອກຫາວິທີ. ອ້າຍນຶກງຶດ ອັນເອື້ອຍພານ້ອງກັບອ້າຍຫັ້ນ ຄືບໍ່ໄປກ່ອນ ຖ້າມີເຂົ້າ ຕອນມີເຂົ້າກິນຢູ່ ເຮົາຮີບໄປເຮັດວຽກເອົາເນາະ ບັດນີ້ບໍ່ມີເຂົ້າກິນແລ້ວ ແຮ່ງບໍ່ໄດ້ໄປເຮັດວຽກເລີຍ. ບໍ່ໄດ້ເຮັດວຽກ ບໍ່ມີເຂົ້າກິນ ເຮັດວຽກກໍເຮັດບໍ່ໄດ້ ເຮັດບໍ່ໄດ້ໂອ້ເນາະ. ເຫັນບໍ່ ເມື່ອກີ້ຄືຍັງຫຼິ້ນຢູ່ຊີ້ນະ ບໍ່ໄປໄຮ່ເລີຍ. ອ້າຍຄິດວ່າແລ້ວແລ້ວເດ້ ໄຮ່ ໄປພາກັບອ້າຍຫຼິ້ນຢູ່ເດ້. ນີ້ກໍເປັນຂອງເຮົາເຕ້ນຳໝໍຊຸ ລໍນຳໝໍ ລໍນຳໝໍ ລໍນຳວ່າສາວຕອນໂຕເລີຍ. ບໍ່ໄດ້ເຮັດຫຍັງພີ່ນ້ອງເນາະ ກໍນັ່ງລົມກັນຢູ່ຈັ່ງຊີ້ແຫຼະເນາະ. ເອົາ ເງິນເຫຼືອທີ່ອ້າຍຊື້ອັນເຂົ້າກັບອັນຂອງກິນເບິ່ງ ເຫຼືອຈັກພັນ ເຫຼືອ 10 ພັນ ເອົາບໍ່? ຮະ? 10 ພັນ 10 ພັນເອົາບໍ່? ຍັງເຫຼືອ 10 ພັນ ເອົາບໍ່? ເອົາ ຫົວຫຍັງ? ເອົາບໍ່? ເອ ຄືບໍ່ຕອບຊັ້ນນະ ບໍ່ເອົານະ ບໍ່ເອົາ ອ້າຍນຶກເອົາເດ້. ຖາມແມ່ເດີ. ເອົ້າ ເອົາ ກໍເງິນມັນເຫຼືອທີ່ອ້າຍຊື້ຂະໜົມ ເຫຼືອ 10,000 ກີບ ເອົາບໍ່? ເອົາ ຄືຫົວຊັ້ນນະ ເອົາບໍ່? ມີນາ ເດ້ ເຂົ້າໃຈອ້າຍເວົ້າຢູ່ບໍ່? ເຂົ້າ. ຫັ້ນແຫຼະ ເງິນທີ່ອ້າຍຊື້ນີ້ມື້ກີ້ ຊື້ຂະໜົມ ຊື້ເຂົ້າໃຫ້ນ້ອງ ຊື້ອັນປາກະປ໋ອງມີໄວ້ ມັນເຫຼືອນີ້ 10,000 ກີບ ເອົາບໍ່? ເອົາບໍ່? ເອົາ. ເອີ ເອົາກໍເອົາ. ເອີ ເຮັດເປັນພູດໄວ້ ດົວຊື່ ອ້າຍອັນດາຊື່ ຍັງເຫຼືອຢູ່ນີ້ ເບິ່ງ ຍັງເຫຼືອ 323,000 ເດີ. ໂດຍ. 325,000 ກີບເນາະ ບໍ່ແມ່ນ 23,000 ກີບ. ອ້າຍນຶກຫຍອກຊື່ໆ ມື້ກີ້ວ່າຍັງເຫຼືອ 10,000 ກີບເນາະ. ໂດຍ. ນີ້ເງິນຂອງອ້າຍໂທນີ້ເດີ. ໂດຍ. ອ້າຍໂທນີ້ຢູ່ພຸ້ນ ສະຫະລັດອາເມລິກາພຸ້ນ. ໂດຍ. ແຕ່ເຮົາເວົ້າຢູ່ນີ້ລາວບໍ່ເຂົ້າໃຈ. ນ້ອງອວຍພອນເປັນຢູ່ບໍ່? ເປັນຢູ່ເນາະ ຈື່ຢູ່ເນາະ. ຈື່ ໜ້ອຍໜຶ່ງ. ຂອບໃຈ ຂໍໃຫ້ຜູ້ໃຫຍ່ ໃຈເດີ. ເອົາເງິນກ່ອນ ຂອບໃຈ ນົບງາມໆ ໄຫວ້ງາມໆ. ຂອບໃຈເດີ. ຂອບໃຈເດີ. ເອົາ ອວຍພອນໜ້ອຍໜຶ່ງດູ. ຂໍໃຫ້ຜູ້ໃຫຍ່ໃຈດີ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງເດີ ເວົ້າໄປ. ເອົາ ນ້ອງມີນາ. ນ້ອງມີນາ. ຂອບໃຈ. ຂອບໃຈ. ອ້າຍໂທນີ້. ອ້າຍໂທນີ້. ຫຼາຍເດີ. ຫຼາຍເດີ. ນ້ອງມີນາ. ນ້ອງມີນາ. ຂໍອວຍພອນ. ຂໍອວຍພອນ. ໃຫ້ອ້າຍໂທນີ້. ອ້າຍໂທນີ້. ຈົ່ງຢູ່ດີມີແຮງ. ຈົ່ງຢູ່ດີມີແຮງ. ຂໍໃຫ້ມີແຕ່ຄວາມສຸກ. ຂໍມີຄວາມສຸກ. ຄວາມຈະເລີນຮຸ່ງເຮືອງ. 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 ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ ອາຍຸໝັ້ນຂວັນຍືນເດີ. ເດີ. ສາທຸ. ເອົາ ສາທຸ. ນ້ອງມີນາລືມຄຳອວຍພອນດອກ ຖ່າຍຮູບຫຼາຍໂພດ ລືມເດີ. ໂດຍ. ອ້າຍຊິໄປຢາມນ້ອງນາລີກ່ອນ. ໂດຍ. ເອົາ ເບິ່ງດູແລແມ່ເດີ. ໂດຍ. ເທກແຄແມ່ເດີ. ໂດຍ. ຄ່ອຍຫັນກ້ອງພຸ້ນນີ້ ຄັນມີ ເບິ່ງ ເງິນໄປຊື້ຢາຄັນເສັ້ນເດີ ທາເດີ ມີບໍ່? ຢູ່ຮ້ານເຂົາຂາຍບໍ່? ບໍ່ມີ. ນີ້ ຄັນສອງຜົວເມຍນີ້ໄປໄຊຍະກໍຝາກນຳເຂົາຊື້ຢາຄັນເສັ້ນມາກ່ອງໜຶ່ງເດີ ມາທາ ຢາຄັນເສັ້ນນະ. ຄັນອັນເອື້ອຍເພີໄປນະ ຄັນໄປໄຊຍະນະ. ບໍ່ຮູ້. ບໍ່ຮູ້ ບໍ່ ຢາຄັນເສັ້ນນະ ຂຽວໆຫັ້ນນະ ຢາຄັນເສັ້ນນະ ຮູ້ບໍ່? ອ້າວ ບໍ່ຮູ້ຢາຄັນເສັ້ນ ຮູ້ນະ. ເຂົາທາຢາຄັນເສັ້ນນະ ທາໃສ່ເສັ້ນໃສ່ເອັນນະ ທາໃສ່ຜິວນະ ມັນມີກິ່ນຂິວໆນະ ຫອມໆມັນ. ໃຊ້ໂທລະສັບ ອ້າຍຊິພິມໃຫ້ເບິ່ງ. ຢາຄັນເສັ້ນນະ ຢາທາເສັ້ນນະ ຢາທາເສັ້ນນະ ກໍເປັນແບບນີ້ກໍທາ ທາບັນເທົາຊື່ໆດອກ ມັນບໍ່ດີງ່າຍດອກ. ເດີ ອ້າຍກັບກ່ອນໄດ໋. ໂດຍ. ເບິ່ງແມ່ເດີ. ໂດຍ. ເງິນຜູ້ໃຫຍ່ໃຈດີເພິ່ນເອົາໃຫ້ ເກັບມ້ຽນໄວ້ດີໆເດີ. ໂດຍ. ມັນມັກເສຍໄດ໋ ຄັນເງິນຜູ້ໃຫຍ່ເອົາໃຫ້ເດີ. ໂດຍ. ເອົາ ກັບກ່ອນ ບາຍບາຍ. ໂດຍ. ບາຍ ບາຍ FC. ບາຍ. ໂດຍ. ໄປ ພີ່ນ້ອງກ່ອນ. ພີ່ນ້ອງເນາະ ຄອບຄົວນ້ອງມີນາກໍໜັກ ໜັກກວ່າເກົ່າແລ້ວບັດນີ້ ແມ່ກໍເຮັດວຽກບໍ່ໄດ້ແລ້ວບັດນີ້ເນາະ. ໂອ້ ແຮງບໍ່ມີຜູ້ໃດເຮັດວຽກຊ່ວຍກໍແຮງ ຫາເຂົ້າກໍບໍ່ມີກິນນະຈ້າ. ລົ້ມຢູ່ໃສອັນແມ່ນະ? ລົ້ມຢູ່ບ່ອນໃດ? ລົ້ມຢູ່ນີ້ບໍ່? ລົ້ມນີ້. ໂອ້ ທາງມື່ນເນາະ. ດີທີ່ບໍ່ມີແກ້ວອີ່ຫຍັງນະມາບາດ. ໂອ້ ລົ້ມໃສ່ບ່ອນນັ້ນ. ໂອ້ ມືຫັກ. ໂອ້ ເຕັງໃສ່ນັ້ນ. ອໍ ເອົາ ນັ້ນແຫຼະ ດີໄວໆ ຫາຍໄວໆເດີ. ກະມັນກະດີ ຄ່ອຍໆດີໄປເອງຫັ້ນແຫຼະນະ ຄ່ອຍດີໄປເອງ. ແຕ່ແບບນີ້ກະດູກຫັກນະກະ ກໍຄືຊິໃຊ້ເວລາດົນຢູ່ໃດ໋ ເປັນປີພຸ້ນລະໃດ໋ ມັນຈຶ່ງ ມັນດີແທ້ກໍບໍ່ດີດອກ. ໂອ້ ຍັງຍາກຢູ່ໃດ໋ ຄັນບໍ່ໃສ່ເຫຼັກຄືນ້ອງໃໝ່ນະເນາະ. ເອົາ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ຄອຍເປັນກຳລັງໃຈມາຕະຫຼອດເນາະ ແລ້ວກໍຂອບໃຈຂອບຄຸນອ້າຍໂທນີ້ຫຼາຍໆເດີເນາະ. ຂໍໃຫ້ອ້າຍເພິ່ນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງເດີ ປາສະຈາກໂລກໄພໄຂ້ເຈັບທັງປວງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນຮຸ່ງເຮືອງ ຂໍໃຫ້ອາຍຸໝັ້ນຂວັນຍືນ ບໍ່ວ່າຈະເຮັດງານເຮັດທຸລະກິດຫຍັງ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ ສາທຸ. ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງມີນາ ຂໍລາ FC ເບິດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເດີ. ສະບາຍດີ ສະບາຍດີ ບາຍບາຍ.